ສະບາຍດີ ພົບກັບຂ້າພະເຈົ້າ ຊ່ອງແຊມເຮັດທົ່ວທີບຄືເກົ່າເນາະ. ມື້ນີ້ຊິມາຣີວິວເນາະ ຊາວຟອນ ທີ່ວ່າເຄີຍໃຊ້ມາ ແລ້ວກະໃຊ້ຢູ່ປັດຈຸບັນເນາະ. ຊິມາທຽບສຽງເນາະ ວ່າມັນຈະແຕກຕ່າງກັນແນວໃດໃນແຕ່ລະຊາວຟອນເນາະ. ມາເລີ່ມກັນເລີຍ. ອັນນີ້ເນາະ ຄືຊາວຟອນທີ່ຂ້າພະເຈົ້າຕຽມໄວ້ ແລະກະເກັບໄວ້ ມີຄົບ ທີ່ເຄີຍຫຼິ້ນມາເນາະ ແຕ່ຈື່ບໍ່ໄດ້ວ່າເຄີຍຫຼິ້ນຕົວໃດກ່ອນເນາະ. ຊິມາລອງທົດສອບ ແລະກະເຊບເບິ່ງວ່າມັນຊິເປັນແນວໃດ. ໂອເຄ ເຂົ້າຄູ່ຊອດກ່ອນ. ຂ້າພະເຈົ້າຊິແອັດມາໄວ້ນີ້ເນາະ. ເລີ່ມກັນເລີຍ. ໂອເຄ ເຮົາມາລອງຕົວທີ່ເຮົາເຂົ້າເນາະ. ເລີ່ມຈາກ 2018 ກ່ອນ. ຕົວນີ້ກໍຕິກອອກໝົດ. ມາລອງເທື່ອລະອັນເນາະ. ວ່າມັນຈະຫຼັ່ງແບບໃດ. 2018 ຈະຫຼັ່ງແບບນີ້. ເຮົາມາລອງ 2017 ຕິກ 2018 ເນາະ. ໂອເຄ. ເນາະ 2017 ຈົບໄປ. ມາລອງມິນິ ນິກມິນິ 2017 ເນາະ ຕໍ່ໄປ. ຕໍ່ໄປ ມານົບເນາະ. ຕໍ່ໄປ ຄຳປານເນາະ ຄຳປານ. ຕໍ່ໄປ ການຢາມາຮາ. ຕໍ່ໄປ ແບັງຊາວຟອນເນາະ. ຕໍ່ໄປເນາະ ຕໍ່ໄປແມ່ນຈັນຈັນ. ເນາະ ຫຼັງຈາກຕົວນີ້ແລ້ວກະຕົວນີ້ເນາະ. ກໍຊິເບິດສ່ຳນັ້ນເນາະ. ຖ້າວ່າມັກກໍຢ່າລືມກົດໄລ ກົດຕິດຕາມ ກົດແຊເນາະ. ຢາກໃຫ້ເຮັດຄລິບກ່ຽວກັບຫຍັງກະຄອມເມັນຢູ່ໃຕ້ຄລິບເນາະ. ຖ້າວ່າຢາກໄດ້ຊາວຟອນ ດຽວຈະອັບລົງໃຫ້ພາຍຫຼັງໃນຄລິບໜ້າເນາະ. ໂອເຄ ຂໍຂອບໃຈ.